ນງານຜູ້ປະກອບການມາດຕະຖານ AEO ຂອງ ສປປ ລາວ ຊ່ວຍຮັບປະກັນຄວາມງ່າຍດາຍ, ຄວາມສະດວກ, ວ່ອງໄວ, ຫຼຸດຜ່ອນຄ່າໃຊ້ຈ່າຍ, ອຳນວຍຄວາມສະດວກດ້ານການຄ້າ, ການເຄື່ອນຍ້າຍສິນຄ້າ. ເງື່ອນໄຂໃນການເຂົ້າຮ່ວມແຜນງານຜູ້ປະກອບການມາດຕະຖານ AEO. ໜຶ່ງ, ຕ້ອງແມ່ນນິຕິບຸກຄົນທີ່ດຳເນີນທຸລະກິດເປັນຜູ້ນຳເຂົ້າ, ຜູ້ສົ່ງອອກ, ລວມທັງຜູ້ສົ່ງອອກຂະໜາດນ້ອຍ, ກາງ ແລະ ຜູ້ບໍລິການແຈ້ງພາສີ ທີ່ມີໃບອະນຸຍາດລົງທຶນ, ຈົດທະບຽນວິສາຫະກິດ, ມີໃບຢັ້ງຢືນເຂົ້າສູ່ລະບົບອາກອນມູນຄ່າເພີ່ມ, ການມອບພັນທະອາກອນ, ໃບຕິດຕາມການຖືບັນຊີ, ໃບຢັ້ງຢືນການລົງທະບຽນເປັນຜູ້ນຳເຂົ້າ, ສົ່ງອອກ. ສຳລັບຜູ້ບໍລິການແຈ້ງພາສີ ຕ້ອງມີສັນຍາ ແລະ ໃບຢັ້ງຢືນເປັນຜູ້ບໍລິການແຈ້ງພາສີຈາກກົມພາສີ. ສອງ, ມີຖານະດ້ານການເງິນທີ່ໝັ້ນຄົງ. ສາມ, ບໍ່ມີປະຫວັດການກະທຳຜິດຕາມມາດຕາ 140 ຫາ 144 ຂອງກົດໝາຍວ່າດ້ວຍພາສີສະບັບປັບປຸງເລກທີ 81/ສປຊ ລົງວັນທີ 29 ມິຖຸນາ 2020 ພາຍໃນໄລຍະເວລາ 3 ປີຍ້ອນຫຼັງ. ສີ່, ມີມາດຕະຖານການປະຕິບັດງານພາຍໃນບໍລິສັດໃຫ້ມີຄວາມປອດໄພ, ມີການຄຸ້ມຄອງຄວາມປອດໄພຂອງສິນຄ້າ, ພາຫະນະຂົນສົ່ງ, ຫ້ອງການ, ສະຖານທີ່ເຮັດວຽກ, ສາງເກັບມ້ຽນສິນຄ້າ, ບຸກຄະລາກອນ, ຄູ່ຮ່ວມທຸລະກິດ, ລະບົບເກັບຮັກສາຂໍ້ມູນຂອງບໍລິສັດທີ່ສອດຄ່ອງກັບມາດຕະຖານສາກົນຂອງອົງການພາສີໂລກ. ຫ້າ, ມີສະຖານທີ່ດຳເນີນທຸລະກິດທີ່ເໝາະສົມ ແລະ ສຳນັກງານໃຫຍ່ຕ້ອງຕັ້ງຢູ່ຕາມເອກະສານຈົດທະບຽນວິສາຫະກິດ, ບໍ່ເຄີຍຖືກຍົກເລີກໃບອະນຸຍາດລົງທຶນ, ໃບທະບຽນວິສາຫະກິດ 3 ປີຍ້ອນຫຼັງ. ຫົກ, ບໍລິສັດທີ່ຈະເຂົ້າຮ່ວມແຜນງານມາດຕະຖານ AEO ຕ້ອງຜ່ານການປະເມີນສອງຂັ້ນຕອນຄື ປະເມີນດ້ານເອກະສານຕາມແບບຟອມ SAQ ຄູ່ມືການປະເມີນຂອງລັດຖະການພາສີ ກຳນົດແຕ່ລະໄລຍະ.